ສາເຫດທີ່ວ່າຟ້າວເມືອກະພີ່ນ້ອງ ເພາະວ່າເພິ່ນມີວຽກທາງບ້ານເນາະ. ແມ່ນ. ຫຼັງຈາກທີ່ວ່າເພິ່ນຊິເມືອກະຄື ເຫັນຢູ່ ຫາກບໍ່ໄດ້ຕອບເພິ່ນ ມີແຕ່ຕອບໄປທຳມະດາ. ບໍ່ໄດ້ບອກເພິ່ນ ມີແຕ່ຊິມາອັດຄລິບບອກ. ຄິດວ່າເຮົານະ ພາກັນໄປຂໍສາວສາ ເພິ່ນວ່າປະມານນີ້ຫັ້ນນະ ໄປຂໍໄປໝັ້ນອີ່ຫຍັງເນາະ. ໂດຍ ຂໍໂທດ FC ຫັ້ນແຫຼະ ທີ່ວ່າເຮັດໃຫ້ເພິ່ນເຂົ້າໃຈຜິດເນາະ. ໂດຍ ແລ້ວກະມີແຕ່ວ່າຈັ່ງໃດກະເຮົາຜິດເອງເນາະ. ໂດຍ ສະບາຍດີເດີພີ່ນ້ອງເດີ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ໂດຍ ມາພົບພໍ້ກັບນ້ອງລາຕີພີ່ນ້ອງ ກັບອ້າຍເກັ່ງເນາະ. ມື້ນີ້ກະມາເປີດຄລິບຢູ່ປ່າຢູ່ດົງນະພີ່ນ້ອງ ມື້ນີ້ປ່ຽນບັນຍາກາດບໍ? ແມ່ນ. ປ່ຽນບັນຍາກາດພີ່ນ້ອງ ຢູ່ປ່າຢູ່ດົງ ຊ່ວງຍາມແລງແຫຼະເນາະ. ພາກັນມາຊ່ວງແຕ່ທ່ຽງພຸ້ນແຫຼະພີ່ນ້ອງ ຈົນຄ່ຳແລ້ວຕອນນີ້ກະ. ໂດຍ ບັນຍາກາດກະງຽບໆເນາະ. ງຽບ. ດິນຈັດສັນຕາມໃຈໄດ໋ພີ່ນ້ອງ ຢູ່ແຄມປ່າພີ້ແຫຼະ. ພໍດີກະພາກັນມາເກັບໄມ້ພີ່ນ້ອງເອີຍ. ແມ່ນ ມາເບິ່ງໄມ້ ໄມ້ມັນຫາວແລ້ວພີ່ນ້ອງ ຕັ້ງແຕ່ເພິ່ນບຸກເບີກຊ່ວງກ່ອນໆເນາະ ແລ້ວກະເພິ່ນຊິຕ້ອມເຂົ້າມາທາງປ່າພີ່ນ້ອງ. ແມ່ນ ກໍເລີຍວ່າພາກັນມາເກັບເບິ່ງ ແລ້ວກໍໄດ້ຢູ່ພີ່ນ້ອງ ເກັບອອກໄປທາງນອກພຸ້ນແຫຼະ ພາກັນເຊົາເມື່ອຍ. ມັນໄກຄົນແລ້ວ ບໍ່ມີຄົນມາເກັບ. ແມ່ນ ມັນກໍຊິມີ ແມ່ເຖົ້າເພິ່ນກໍຊວນມາຢູ່ພີ່ນ້ອງ ຊ່ວງໜຶ່ງກໍ ແຕ່ວ່າຊ່ວງໜຶ່ງນະເນາະ ຄາວຽກພີ່ນ້ອງ. ຄາວຽກ. ທາງຊ່ວງໜຶ່ງກໍເຮັດເຮືອນແມ່ຕູ້ຄຳອີ່ຫຍັງນີ້ແຫຼະ ໃສ່ຊ່ອຍກັນເນາະ. ກໍເຮັດຮົ້ວເຮັດຫຍັງຫັ້ນແຫຼະພີ່ນ້ອງ ທັງດຳທັງແຫຼ້ ຊ່ວງໜຶ່ງກະແລ້ວ ແລ້ວກະຍັງແຫຼ້ຄືເກົ່າ. ແລ້ວກະຕໍ່ໄປເຮືອນພໍ່ຕູ້ຄູນເນາະ. ແມ່ນ ເຮືອນເອື້ອຍສາພີ່ນ້ອງ ກະຊ່ອຍກັນ ແລ້ວວຽກເພິ່ນ ແລ້ວກະມາວຽກຕົວເອງແລ້ວພີ່ນ້ອງ ບາດນີ້ ແລ້ວແຫຼະພີ່ນ້ອງ ມາວຽກຕົວເອງກະຕັດໄມ້ ທາງພຸ້ນກະປ້າພີ່ນ້ອງ ສຽງຕ່ຳໆຢູ່ເນາະ ເພິ່ນເຮັດວຽກພີ່ນ້ອງເອີຍ ຊັ້ນສູງເນາະ. ເຮົາກະເຂົ້າມາຍາມທ່ຽງ ກິນເຂົ້າແລ້ວກະມາ. ເປັນຈັ່ງໃດ ເມື່ອຍບໍ່? ບໍ່ເມື່ອຍປານໃດ ເຊົາເມື່ອຍດົນລະ. ທຳມະດາເພິ່ນວ່າ. ແມ່ນ ພາກັນມາຫາເກັບໄມ້ ອັນນີ້ພີ່ນ້ອງ ພາກັນມາເກັບໄມ້ເນາະ ສອງຄົນພີ່ນ້ອງ ມາມື້ນີ້ ມາສອງຄົນເນາະ ງຽບໆໜ້ອຍໜຶ່ງ. ໄດ້ຫຼາຍເຕີບໄດ໋ພີ່ນ້ອງ. ແມ່ນ ມາກະຄາບດຽວ ຈັກບໍ່ໄດ້ອີກລົດໜຶ່ງ. ແມ່ນ ໄດ້ເປັນລົດແລ້ວບໍ່ຈັກເນາະ. ດຽວເວລາອອກໄປກ່ອນ ຈັ່ງຊິພາໄປເບິ່ງພີ່ນ້ອງ. ໂດຍ ກະພໍດີພີ່ນ້ອງ ເປີດຄລິບມາມື້ນີ້ເນາະ ນ້ອງລາຕີກັບອ້າຍເກັ່ງພີ່ນ້ອງ ກະຊິມາອະທິບາຍເລັກໆນ້ອຍໆ ພີ່ນ້ອງເນາະ. ໂດຍ ກະເລື່ອງທີ່ວ່ານ້ອງລາຕີກັບອ້າຍເກັ່ງນີ້ແຫຼະພີ່ນ້ອງເນາະ. ຊ່ວງໜຶ່ງພີ່ນ້ອງ ທາງອ້າຍເກັ່ງກະກັບບ້ານເນາະ. ແມ່ນ ຊ່ວງເຮັດເຮືອນພໍ່ຕູ້ຄູນພີ່ນ້ອງ ແລ້ວເບິດແລ້ວເນາະ. ເຮັດເຮືອນເພິ່ນແລ້ວ ແລ້ວກະກັບ ແລ້ວ ມີແຕ່ວ່າເພິ່ນຂຶ້ນຍາມເຊົ້າເນາະ. ແມ່ນ ເພາະວ່າເຈົ້າເມືອກ່ອນບໍ ຫຼືວ່າ ເມືອແຕ່ ກາງຄືນ? ເມືອແຕ່ເຊົ້າ. ອໍ ເມືອແຕ່ເຊົ້າພີ່ນ້ອງ ເພິ່ນເມືອ 5 ໂມງບໍ ຫຼື ເມືອແຕ່ພໍດີແຈ້ງສະຫຼົວ. ອໍ ພໍດີແຈ້ງເນາະ ແລ້ວກະບໍ່ໄດ້ຢູ່ຂຶ້ນດອກພີ່ນ້ອງ ເພາະວ່າເພິ່ນກະຟ້າວ ກະສາເຫດທີ່ວ່າຟ້າວເມືອກະພີ່ນ້ອງ ເພາະວ່າເພິ່ນມີວຽກທາງບ້ານເນາະ. ແມ່ນ ຫຼັງຈາກທີ່ວ່າເພິ່ນຊິເມືອກະຄືບອກເບິດທຸກຄົນແລ້ວ ຄອບເບິດແລ້ວ ບອກແມ່ເຖົ້າ ແລ້ວກະບອກລຸງແດ່. ທັງບອກລຸງເພິ່ນ ແລ້ວກະບອກແມ່ເຖົ້າພີ່ນ້ອງ. ບອກກ່ອນໜ້າຊິເມືອໄດ໋ ບອກ ແມ່ນ ຄັນເຮົາຊິເມືອມື້ນີ້ ເຮົາກະບອກແຕ່ເຮົາຊິເມືອມື້ອື່ນ ເຮົາບອກແຕ່ມື້ນີ້. ແມ່ນ ຕອນເຊົ້າມື້ນີ້. ທຸກຄັ້ງເພິ່ນຊິເມືອ ເພິ່ນຕ້ອງບອກພີ່ນ້ອງເນາະ ແຕ່ເຮົາກະບໍ່ໄດ້ອັດຄລິບອີ່ຫຍັງຫັ້ນນະ. ມັນກະບໍ່ໄດ້ອັດພີ່ນ້ອງ ເພາະວ່າແຕ່ລະຄົນກະມີວຽກເນາະ ພ້າວ ແຕ່ວ່າຄອບຄົວໂຕເອງນີ້ຄືບອກພີ່ນ້ອງ ບໍ່ແມ່ນວ່າຊິໄປຊະແລ້ວກະໄປເນາະ ແບບນັ້ນມັນກະບໍ່ຖືກພີ່ນ້ອງເນາະ. ບອກຕະຫຼອດ. ແມ່ນ ຄອບຄົວໂຕເອງພີ່ນ້ອງກະບອກກະກ່າວ ແຕ່ວ່າກະຄືນ້ອງລາຕີນະພີ່ນ້ອງ ບໍ່ໄດ້ຖ່າຍ ປົກກະຕິນະຊິຖ່າຍເພິ່ນເມືອເນາະ. ແມ່ນ ບາດນີ້ມີວຽກພີ່ນ້ອງ ເມື່ອຍແດ່ ພ້າວເມືອແດ່ ຍັງນອນຢູ່ ຊ່ວງນັ້ນກະພໍດີວຸ້ນເຮັດວຽກ ແມ່ນ ເຮືອນພໍ່ຕູ້ຄູນເພິ່ນ. ແມ່ນ ກະເລີຍບໍ່ມີເວລາ. ແມ່ນ ພ້າວເຮັດ ແລ້ວກະ ເພິ່ນກະໂທຫາແມ່ເພິ່ນກ່ອນໜ້ານັ້ນແລ້ວ ພີ່ນ້ອງເນາະ ໂທວ່າມີໂອກາດຈັ່ງກັບວ່າ ກະສາເຫດກະຄືເພິ່ນພ້າວເມືອດູດໜອງເນາະ. ແມ່ນ ດູດໜອງນ້ອຍໆໜຶ່ງເນາະ ພີ່ນ້ອງເອີຍ. ກະຄືວ່າເພິ່ນນັດກັບບ່າວເກັ່ງນະເປັນທິດແລ້ວ ແຕ່ເລື່ອນໄປເລື້ອຍໆ ເພາະວ່າເພິ່ນອາໄສຊິດູດນ້ຳໜອງຫັ້ນນະຂຶ້ນໃສ່ນາ. ແລະນ້ຳຄອງຊົນລະປະທານເພິ່ນນະດາຍເພິ່ນເສຍ. ມັນກະເລີຍແປງຢູ່ ຍັງອີກ 3-4-5 ມື້ ເພິ່ນລະເມື່ອຍຖ້າ. ໂດຍ ເພິ່ນລະເລັ່ງ ກະບອກຢູ່ວ່າຢ່າພ້າວວ່າ ຢ້ານເຂົ້ານະ. ແມ່ນ ເພາະວ່າຟ້າວແດ່ ທາງແມ່ເພິ່ນກະພີ່ນ້ອງ ຢ້ານເຂົ້າເຮົາບໍ່ຍັງ ຢ້ານມັນແຫ້ງເດ້. ເພາະວ່າແຕ່ລະປີກະ ແມ່ນ ເຈົ້າເປັນຄົນຊ່ອຍເພິ່ນເນາະ. ແມ່ນ ແຕ່ລະປີກະເປັນຄົນຂັບລົດໄຖອອກໄປດູດ. ແມ່ນ ລາງເທື່ອກະໃຊ້ຈັກນີ້ແຫຼະ ຈັກເຮືອຫາງເຮົານີ້ແຫຼະດູດ. ໃຫ້ແມ່ຖ້າພີ່ນ້ອງ ເພິ່ນກະທົນບໍ່ໄຫວເນາະ ມັນຫຼາຍມື້ແລ້ວ ເພິ່ນຈັດການເອງ. ເຂົ້າເພິ່ນບໍ່ຍັງ. ແມ່ນ ເຮັດນາແລ້ງ ກະເລີຍວ່າຢ່າພ້າວ ເພິ່ນກະເບິ່ງຄລິບຢູ່ເດ້ ເພິ່ນເບິ່ງຄລິບຢູ່. ແມ່ນ ເບິ່ງຄລິບວ່າເຮົາເຮັດວຽກໄປຮອດໃສ ແມ່ເພິ່ນຄິດວ່າຍັງດົນເນາະ ເພິ່ນກະເລີຍພ້າວພີ່ນ້ອງ. ເພິ່ນກະ ແມ່ນ ຈຸໃຫ້. ມື້ອື່ນວ່າຕອນແລງຊິດູດຫັ້ນນະ. ໂດຍ. ບ່າວເກັ່ງກໍພາເມືອແຕ່ເຊົ້າເລີຍ. ເມືອແຕ່ເຊົ້າ ບໍ່ໄດ້ບອກບໍ່ໄດ້ກ່າວ FC ເມືອຮອດກໍພໍດີເພິ່ນດູດໜອງຊິບົກແລ້ວ. ແມ່ນ ກໍເລີຍວ່າບໍ່ໄດ້ບອກ ກໍພໍດີມີ FC ເພິ່ນກໍຖາມຫຼາຍເນາະ ວ່າເປັນແນວໃດພີ່ນ້ອງ ຜິດກັນບໍ່ ຫຼືວ່າຈັ່ງໃດ ຄືບໍ່ເຫັນເມືອນຳກັນຫັ້ນນະພີ່ນ້ອງ. ເຮົາກໍມີວຽກແດ່ ເຄື່ອງອີ່ຫຍັງຍັງບໍ່ໄດ້ຊັກເລີຍໄດ໋ພີ່ນ້ອງ ໄປເຮັດແຕ່ວຽກທາງອື່ນ ເຕັມຫ້ອງ. ຄືເພິ່ນຄອມເມັນບອກແລ້ວ ເຄື່ອງວ່າໃຫ້ເອົາໄວ້ພຸ້ນ. ໂດຍ. ເຄື່ອງບໍ່ໄດ້ຊັກພີ່ນ້ອງ ບໍ່ໄດ້ຊັກເນາະ ເອົາມາຄືເກົ່າພີ່ນ້ອງ ປະໄວ້. ພໍດີວ່າເພິ່ນກໍເວົ້າວ່າເຮົາຜິດກັນອີ່ຫຍັງຫັ້ນແຫຼະພີ່ນ້ອງ ບໍ່ໄດ້ຜິດກັນເນາະ ເພາະວ່າຢູ່ນຳກັນປົກກະຕິພີ່ນ້ອງເອີຍ. ແມ່ນ. ພໍດີອັນເພິ່ນເມັ້ນ ເຫັນຢູ່ບໍ່ ນັ້ນເຈົ້າຕອບຄອມເມັນກະ? ເຫັນຢູ່ ຫາກບໍ່ໄດ້ຕອບເພິ່ນ ມີແຕ່ຕອບໄປທຳມະດາ. ບໍ່ໄດ້ບອກເພິ່ນ ມີແຕ່ຊິມາອັດຄລິບບອກບາດດຽວເລີຍ. ວ່າເປັນແນວໃດ? ມື້ນັ້ນນະ ກ່ອນຊິພາເມືອນະ ໜຶ່ງເມືອນະ ຊິເມືອໄວກໍຍ້ອນເມືອດູດໜອງ. ເພິ່ນໂນດດູດໃສ່ເຂົ້າ ເພິ່ນຢ້ານເຂົ້າບໍ່ຍັງ ກະແບບວ່າດູດລົງແລ້ວມັນບໍ່ມີຄົນງົມຫັ້ນນະ. ຖ່າຍຄລິບລົງ ມີແຕ່ຫຼານ ເຈົ້າຖ່າຍຄລິບລົງຢູ່ບໍ່ຊະ? ຖ່າຍລົງ. ອໍ ຖ່າຍ ມີແຕ່ຫຼານແລ້ວກໍແມ່. ຫຼານເພິ່ນກໍງົມ ເພິ່ນກໍງົມ ແຕ່ເພິ່ນງົມແລ້ວມັນບໍ່ມີຜູ້ເກັບເດ້. ເດັກນ້ອຍເນາະ ເທິງປາຊິວປາຫຍັງຫາກະ ຈັກຍັງຈັກບໍ່ຍັງ ສອນເອົາຂຶ້ນເມືອແລ້ວກໍໄດ້ ມັນບໍ່ມີຄົນເຮັດ. ເພາະວ່າເຫັນເພິ່ນມາບອກວ່າເພິ່ນເມັ້ນຫຼາຍພີ່ນ້ອງເນາະ. ແມ່ນ. ຄືນ້ອງລາຕີເມືອຮອດປຸບພີ່ນ້ອງ ພໍດີຖ່າຍຄລິບແລ້ວກະເວົ້າຫຼິ້ນພີ່ນ້ອງ ມື້ນັ້ນເນາະ. ແມ່ນ. ເວົ້າວ່າອັນມາປະວ່າ ກໍເລີຍວ່ານຳມາພີ່ນ້ອງເອີຍ ປະມານນີ້ແຫຼະເນາະ ນ້ອງລາຕີເວົ້າທີ່ຈຳໄດ້ຫັ້ນນະ. ກໍຊິບໍ່ໄດ້ມານຳກັນມື້ນັ້ນ ນ້ອງລາຕີຖ້າຂຶ້ນເຮືອນພໍ່ຕູ້ຄູນ. ແມ່ນ ສາເຫດ ບ່າວເກັ່ງໃຫ້ເພິ່ນຂຶ້ນ ບ່າວເກັ່ງຊິເມືອກ່ອນຂີ່ລົດຈັກ ເພາະວ່າມື້ນັ້ນນະ ພໍດີວ່າລຸງເພິ່ນ ແລ້ວກະເຂົາປ້າແກ້ວແດ່ ເພິ່ນຊິໄປທຳບຸນທາງນັ້ນ. ແມ່ນ. ກໍເລີຍໃຫ້ເພິ່ນຂີ່ລົດໃຫຍ່ໄປພ້ອມມື້ນັ້ນນະ. FC ເພິ່ນກໍຫຼາຍພີ່ນ້ອງ ເພິ່ນກໍຖາມຫຼາຍໆຢ່າງເນາະ ແຕ່ເຮົາກໍບໍ່ໄດ້ຕອບເພິ່ນ ກໍຄິດໄປລະຢ່າງສອງເລື່ອງພີ່ນ້ອງ. ເລື່ອງໜຶ່ງເພິ່ນກໍຄິດວ່າອັນເຮົານະ ອັນພາກັນໄປຂໍອັນສາວສາ ເພິ່ນວ່າປະມານນີ້ຫັ້ນນະ ໄປຂໍອັນໄປໝັ້ນອີ່ຫຍັງນີ້ແຫຼະພີ່ນ້ອງ ເພິ່ນວ່າເນາະ. ແຕ່ຄວາມເປັນຈິງແລ້ວບໍ່ແມ່ນພີ່ນ້ອງ ພາກັນໄປທຳບຸນ. ກໍຄື ແມ່ນ ພີ່ນ້ອງເຫັນຫັ້ນແຫຼະ ຊິເຫັນໃນຄລິບນ້ອງລາຕີແຫຼະ ເພິ່ນຖ່າຍເຮັດກິນລົງຢູ່. ແມ່ນ ເພາະ ວ່າໄປຫຼາຍຄົນໄປມື້ນະ. ພໍດີວ່າທາງປ້າເພິ່ນກໍຢາກໄປຢ້ຽມຢາມເລີຍ ເພິ່ນວ່າບໍ່ເຄີຍເຫັນ ເພາະວ່າເພິ່ນກໍຢູ່ໃກ້ເຮືອນຄຽງພີ່ນ້ອງເນາະ ປ້າເພິ່ນກໍໄດ້ຢາກເຫັນວ່າເປັນແນວໃດຫັ້ນນະ ທາງບ້ານກໍຢາກຮູ້ຢາກເຫັນ. ພໍດີວ່າດູດໜອງແລ້ວກໍໄປກິນປາເລີຍ ແມ່ນ ຕົ້ມປາຄໍ່ພີ່ນ້ອງເອີຍ. ໄປມື້ນັ້ນກໍພໍດີຕົ້ມປາຄໍ່ສູ່ກັນກິນເລີຍ ໄປ. ເວົ້າຫຼິ້ນວ່າ ໂອ້ຍ ເກັ່ງມາປະວ່າພີ່ນ້ອງ ປະມານນີ້ແຫຼະເນາະ ເວົ້າຫຍອກນີ້ແຫຼະພີ່ນ້ອງ. ແມ່ນ ເຮົາກໍ ມື້ນັ້ນນະ ແມ່ນ ກໍຢາກມາພ້ອມກັນຢູ່ ແຕ່ວ່າບ່າວເກັ່ງເພິ່ນພ້າວ ໄປທາງວຽກທາງພີ້ກໍທັນແລ້ວ ເຮືອນພໍ່ຕູ້ຄູນກໍທັນໄດ້ຂຶ້ນ ກໍເລີຍໃຫ້ນ້ອງລາຕີຖ້າຂຶ້ນ ກໍເລີຍວ່າທາງນັ້ນກໍຊິເມືອແດ່ ກໍເລີຍໃຫ້ເພິ່ນຂີ່ລົດມາພ້ອມກັນ. ໂດຍ. ບ່າວເກັ່ງກໍເມືອນອນຖ້າຄືນໜຶ່ງ ເພາະວ່າເມືອງົມປາເມືອຫຍັງແຕ່ເຊົ້າ ກໍຄືບ່າວເກັ່ງຖ່າຍລົງໃຫ້ເບິ່ງຫັ້ນແຫຼະ. ເມືອຮອດແລ້ວກໍຖ່າຍເລີຍ. ແມ່ນ ພໍດີເວົ້າຖາມກັນເລື່ອງປົກກະຕິພີ່ນ້ອງເນາະ ມັນແບບວ່າມັນເປັນແບບຢູ່ນຳກັນຄົນສອງຄົນເນາະ ຈັ່ງໃດມັນກໍມີຢູ່ແລ້ວແຫຼະ ມັນກໍເລື່ອງປົກກະຕິສຳລັບເຮົາເນາະ. ກະເລື່ອງໃຫຍ່ເລື່ອງອັນນັ້ນກະບໍ່ວ່າດອກພີ່ນ້ອງ ເລື່ອງອັນນັ້ນນີ້ມັນກະຫຼາຍໆຢ່າງ ເພິ່ນບໍ່ເຂົ້າໃຈແດ່ ບາງທີເພິ່ນກະວ່າ ໂອ້ຍ ຜິດກັນ ອັນ ຜິດກັນຈັ່ງຊັ້ນຈັ່ງຊີ້ຫັ້ນນະ ແລ້ວກະເວົ້າວ່າທາງອ້າຍເກັ່ງນີ້ເພິ່ນເມືອບ້ານປະ ອີ່ຫຍັງປະມານນີ້ນະພີ່ນ້ອງ ເພິ່ນກະເຂົ້າໃຈຜິດຫັ້ນແຫຼະເນາະ. ພໍດີເຮົາກະເວົ້າຫຍອກຫຼິ້ນກັນແດ່ ແບບວ່າຢູ່ນຳກັນແລ້ວມັນແບບໄປບໍ່ລອດ ແບບບໍ່ຫ່າງບໍ່ມີ ແບບມັນມີແຕ່ຜິດແຕ່ຖຽງກັນຫັ້ນນະ ເພິ່ນຊິເຂົ້າໃຈແນວນັ້ນ ປະມານນີ້ບໍ? ມັນກະບໍ່ແມ່ນເດີພີ່ນ້ອງ ແຕ່ວ່າເລື່ອງແນວອື່ນເນາະ ຖືວ່າເຮົາຜິດກັນ ບໍ່ເຂົ້າໃຈກັນກະຄືວ່າແຫຼະເນາະ ມັນກະ ແຕ່ວ່າອັນນີ້ມັນບໍ່ແມ່ນພີ່ນ້ອງ ເຮົາເວົ້າຫຼິ້ນກັນ ມື້ນັ້ນກະ ເພາະວ່າເພິ່ນກະເມືອຄົນດຽວ. ຄັນຜິດກັນ ຄັນເມືອແທ້ນະ ເຮືອນພໍ່ຕູ້ຄູນນະບໍ່ແລ້ວດອກພີ່ນ້ອງເອີຍ. ແມ່ນ. ເພາະວ່າແລ້ວແລ້ວຈັ່ງເມືອນະ ເພາະວ່າ ເວົ້າຫຼິ້ນກັນ ເພາະວ່າກະບອກກັນເລື່ອງປົກກະຕິຫັ້ນແຫຼະພີ່ນ້ອງ ບາງຄົນເນາະ ເຮົາກະເວົ້າເລັກໆນ້ອຍໆຫັ້ນນະ ກະມີຄຽດໆກັນຫັ້ນແຫຼະ ມັນກະປົກກະຕິ ແຕ່ວ່າເພິ່ນຊິເມືອບ້ານປະອີ່ຫຍັງນີ້ຫາບໍ່ມີພີ່ນ້ອງ ບໍ່ເຄີຍເນາະ ຕັ້ງແຕ່ຢູ່ນຳກັນມາກະເຂົ້າໃຈກັນດີພີ່ນ້ອງ ໄປໃສກະໄປມານຳກັນ ໄປນຳກັນ. ແມ່ນ ຄັນຄຽດຄັນເມືອນນະ ນ້ອງລາຕີບໍ່ເມືອໄວປານນັ້ນດອກ. ບໍ່ເມືອຊ້ຳພີ່ນ້ອງເນາະ ແຕ່ວ່າຜິດກັນນະ ໂອ້ ຊິເມືອເຮັດຫຍັງ ຢູ່ພີ້ແຫຼະ ຢູ່ຖ່າຍຄລິບຄົນດຽວ. ບໍ່ເມືອຫາກັນໄວປານນັ້ນດອກ ໂດຍ ຕື່ນເຊົ້າມາກະນ້ອງ ຈັ່ງໃດກະ ເຮົາກະມີແຕ່ວ່າອັນຂໍໂທດເນາະພີ່ນ້ອງ ໂດຍ ຂໍໂທດ FC ຫັ້ນແຫຼະ ທີ່ວ່າເຮັດໃຫ້ເພິ່ນເຂົ້າໃຈຜິດເນາະ ໂດຍ ແລ້ວກະມີແຕ່ວ່າຈັ່ງໃດກະເຮົາຜິດເອງເນາະ ບໍ່ໄດ້ເວົ້າໃຫ້ເພິ່ນເຂົ້າໃຈຫັ້ນນະ ແລ້ວກະມີແຕ່ວ່າອັນຈັ່ງໃດກະຂໍໂທດເນາະ ວ່າຄິດວ່າເພິ່ນຊິອັນຟັງບໍ່ສຸດຫັ້ນແຫຼະ ບາງທີກະເນາະ ກະບາງທີກະເຮົາອາດຈະເວົ້າຜິດເອງພີ່ນ້ອງເອີຍ ຂໍໂທດນຳຫຼາຍໆເນາະ. ຈັ່ງໃດກະມີແຕ່ວ່າຝາກເປັນກຳລັງໃຈໃຫ້ຄືເກົ່າພີ່ນ້ອງເນາະ ໂດຍ ໂດຍ. ເມືອວຽກພີ່ນ້ອງ ເພິ່ນກໍພໍດີມື້ຕໍ່ມາກໍເຮັດອັນນັ້ນໃຫ້ແມ່ເນາະ ພາກັນໄປຊື້ ປ້າ ພີ່ນ້ອງ ເພື່ອຊິໄປມາຈົນຄ່ຳ ຄວາມຕັ້ງ ໃຈຫັ້ນ ຈາກທີ່ເມືອແລ້ວນັ້ນ ທີ່ງົມປາແລ້ວ ເພາະວ່າງົມປາແລ້ວກະທັນຫັນ ໂດຍ ແລະ ຈຸດມຸ່ງໝາຍທີ່ຫຼັກໆທີ່ຢາກເມືອຫັ້ນ ກໍຄືຊິເມືອມຸງຫຼັງຄາໃຫ້ແມ່ ເພາະວ່າ ໂດຍ ນ້ຳມັນຮົ່ວເຂົ້າ ເມືອກໍພາກັນໄປໜອງບົກ ມາຊື້ມາປ່ຽນເລີຍ ພາກັນເມືອຊ່ວງໜຶ່ງກໍຟ້າຝົນພະເຂົ້າເນາະ ຝົນຮົ່ວເຂົ້າ ຮົ່ວເຂົ້າ ພີ່ນ້ອງ ເພາະວ່າຕັ້ງແຕ່ຂັບບໍ່ເກັ່ງຍັງນ້ອຍພຸ້ນ ດົນແລ້ວພີ່ນ້ອງ ທັນໄດ້ແປງ ກໍມັນກໍຫຼາຍໆຢ່າງເນາະ ພໍຢູ່ໄດ້ກໍຢູ່ພີ່ນ້ອງ ເຮືອນເຮົາກໍ ກໍແປງຕະຫຼອດໄດ໋ ຄວາມຢູ່ກໍໄດ້ ບໍ່ແມ່ນບໍ່ແປງ ແປງ ວ່າເກັ່ງຊື້ໃສ່ເບິດ ທຳມະດາບາງຄົນຊິບໍ່ຊື້ໃສ່ ຊື້ຄົບ ແຕ່ອັນນີ້ຊື້ໃສ່ເບິດ ເຄື່ອງມັນຍັງບໍ່ນັບຕັ້ງແຕ່ຝາໂຊລາໂຊລາ ແບບແຜ່ນລຽບແຜ່ນຫຍັງ ບໍ່ເກັ່ງ ໂຕທີ່ພໍ່ໃສ່ແບບວ່າມັນບໍ່ດີ ແບບເພິ່ນໃສ່ສັງກະສີ ພາສາຜູ້ເຖົ້ານະ ວ່າເກັ່ງກໍເອົາອອກເບິດ ມ້າງຖິ້ມ ເພາະວ່າຜູ້ເຖົ້າເນາະ ແມ່ເຖົ້າຄືກັນ ພີ່ນ້ອງ ເຫັນບໍ່ ເພິ່ນມັກຕໍ່ຄວາມຄິດຂອງຜູ້ເຖົ້າເນາະ ແຕ່ເຮົາກໍບໍ່ໄດ້ຫ້າມເພິ່ນດອກ ເພິ່ນຢາກເຮັດກໍບໍ່ເປັນຫຍັງເນາະ ເອົາທີ່ແບບເພິ່ນຢາກເຮັດ ເຕັມໃຈເພື່ອເຮັດເພິ່ນນະ ໃຫ້ມີຄວາມສຸກ ແປງເອົາເນາະ ຈັ່ງໃດກະໄປຊື້ນັ້ນກໍເປັນມື້ພີ່ນ້ອງເອີຍເນາະ ແມ່ນ ມາກໍຄ່ຳເລີຍ ຊື້ຜາລາງອັນກໍບໍ່ມີຊ້ຳ ໂດຍ ມັນບໍ່ຄົບ ເຄື່ອງບໍ່ຄົບ ແມ່ນ ຊື້ເພື່ອຄວາມນ້ຳຄວາມໃນ ໄປເບິດມື້ເພື່ອຮອດ ຂີ່ຊາເລັ້ງ ເພື່ອໄປເພື່ອມາພີ່ນ້ອງ ແມ່ນ ກໍມ່ວນຢ່າງໜຶ່ງເນາະ ມັນກໍໄດ້ເຫັນນ້ຳເຊພີ່ນ້ອງເອີຍ ຄັນຜິດກັນອາດຊິບໍ່ໄດ້ເຫັນ ແມ່ນ ໄປຖ່າຍຄລິບປານນັ້ນດອກພີ່ນ້ອງ ຊິຖ່າຍມື້ລະສອງສາມຄລິບ ຄົນໃນໃສຜິດກັນຊິໄປນຳກັນ ແມ່ນ ໄປຖ່າຍຄລິບນຳກັນ ໄປນຳກັນບໍ່ໄດ້ດອກພີ່ນ້ອງ ໄປຫາຢູ່ຫາກິນໄປໃສກໍໄປເບິດເລີຍ ເວົ້າຫຍອກຫຼິ້ນເພິ່ນ ເວົ້າຫຍອກຫຼິ້ນກັນເລັກໆນ້ອຍໆ ພີ່ນ້ອງ ເລື່ອງຜິດນະກໍປົກກະຕິເນາະ ສຳລັບເຮົານະ ທຸກຄົນພີ່ນ້ອງເນາະ ມີທຸກຄົນ ມີເບິດ ບໍ່ວ່າແຕ່ຄູ່ສາມີ ຄູ່ບ່າວສາວ ທຳມະດາ ຜູ້ບ່າວຜູ້ແພງກໍຜິດທຳມະດາ ເວົ້າເລັກໆນ້ອຍໆໄປຫັ້ນແຫຼະເນາະ ແຕ່ວ່າ ມັນຊິມີຢູ່ຄູ່ຄົນ ມັນມີແຕ່ໝາຍຄວາມວ່າບໍ່ມີຄວາມຮຸນແຮງໃສ່ກັນ ກໍຖືວ່າດີແຫຼະ ບໍ່ເຄີຍພີ່ນ້ອງ ຕັ້ງແຕ່ຢູ່ກັນມາເນາະ ໄປນຳກັນທຸກມື້ພີ່ນ້ອງ ຄືເຫັນນັ້ນແຫຼະ ໄປຖ່າຍຄລິບ ພໍມີໝູ່ເນາະ ເວົ້າແລ້ວກະສ່ຳໝູ່ເປັນໄດ້ທຸກຢ່າງພີ່ນ້ອງ ທັງໝູ່ ທັງອັນຜົວເມຍເນາະ ເປັນໄດ້ເບິດ ມັນກະໄປນຳກັນຫັ້ນແຫຼະພີ່ນ້ອງ ພໍໄດ້ມີຜູ້ປາກຜູ້ເວົ້າ ແລ້ວກະຄວາມຄິດແດ່ເນາະ ຄິດເຫັນຫັ້ນແຫຼະ ຜູ້ໄປກໍໄດ້ ພໍໄດ້ຖ່າຍຄລິບລົງເນາະ ຈັ່ງໃດກະຈັ່ງຊັ້ນແຫຼະພີ່ນ້ອງເນາະ ເຮົາກໍໄດ້ເວົ້າໃຫ້ເພິ່ນເຂົ້າໃຈຜິດພີ່ນ້ອງ ໂດຍ ຖາມຫຼາຍ ເພິ່ນກໍວ່າຄືບໍ່ເມືອນຳກັນ ຮອບນີ້ເປັນແນວໃດ ຜິດຖຽງກັນບໍ່ວ່າເນາະ ເຮົາກໍຄາວຽກແດ່ທາງນີ້ ກໍເລີຍວ່າ ນ້ອງລາຕີນະ ພີ່ນ້ອງ ເປັນຄົນໜຶ່ງທີ່ບໍ່ອັນໄດ້ຕອບ ແລ້ວກະບາງທີເຮົາກໍອ່ານບໍ່ຄ່ອຍອອກປານໃດພີ່ນ້ອງເນາະ ກໍເລີຍບໍ່ໄດ້ຕອບ ຈຳເປັນ ແຕ່ເພິ່ນບອກວ່າ ຈັ່ງຊັ້ນຈັ່ງຊີ້ ແລ້ວເຮົາກໍອັນຕອບເພິ່ນເນາະ ບາງຢ່າງກໍບໍ່ເວົ້າພີ່ນ້ອງເນາະ ເຮົາກໍໄດ້ເປັນຄົນທີ່ວ່າບໍ່ອັນນັ້ນປານໃດ ກໍເຫັນຢູ່ເພິ່ນຄອມເມັນກໍຫຼາຍທ່ານຢູ່ ແຕ່ວ່າບໍ່ເກັ່ງກໍບໍ່ໄດ້ສູ້ຕອບດອກ ຕອບໄປບາງເທື່ອກໍມີແຕ່ບໍ່ເຂົ້າໃຈໄປໜ້າ ມີແຕ່ຕອບທຳມະດາ ມີແຕ່ວ່າ ແລ້ວກໍຂອບບຸນຂອບຄຸນເພິ່ນທີ່ເຂົ້າເບິ່ງ ໂດຍ ເພິ່ນໃຫ້ກຳລັງໃຈ ເພິ່ນໃຫ້ກຳລັງໃຈດີກວ່າ ເພິ່ນເຂົ້າເບິ່ງກໍດີແລ້ວ ແມ່ນ ເຮົາກໍບາງຢ່າງພີ່ນ້ອງທີ່ວ່າເພິ່ນມາເວົ້າໃສ່ເຮົາກໍບໍ່ເປັນຫຍັງເນາະ ກໍທຳມະດາພີ່ນ້ອງ ມັນແບບມັນຫຼາຍຄວາມຄິດເນາະ ເຮົາຊິໄປຫ້າມ ໄປຫ້າມກໍບໍ່ໄດ້ ແຕ່ວ່າເພິ່ນໃຫ້ກຳລັງໃຈເຮົານະກໍດີແລ້ວພີ່ນ້ອງ ບໍ່ເປັນຫຍັງເນາະ ເຮົາເປັນຄົນໜຶ່ງທີ່ບໍ່ໄດ້ຄ່ອຍຊີຣຽສເລື່ອງແບບນີ້ປານໃດດອກ ທຳມະດາ ເພາະວ່າແບບຊີຣຽສແບບນີ້ນະ ຄືເຮັດບໍ່ໄດ້ເນາະ ເວົ້າແລ້ວກະ ຫຼາຍຄົນພີ່ນ້ອງ ກະເຫັນທົ່ວໂລກເນາະ ເວົ້າແລ້ວກະ ມີແຕ່ວ່າດີໃຈທີ່ວ່າເພິ່ນເບິ່ງຄລິບໃຫ້ເຮົາເນາະ ໂດຍ ດີກວ່າເຮົາບໍ່ນະພີ່ນ້ອງເອີຍ ກະຊ່ອຍກັນເຮັດກັນຫາຄືແຕ່ລະມື້ນີ້ແຫຼະ ຖ້າວ່າຄືວ່າເຮັດຄລິບເນາະ ເຮັດຈັ່ງໃດມັນກໍບໍ່ໄດ້ ບໍ່ດີຂຶ້ນ ກໍຄືບໍ່ເຮັດພີ່ນ້ອງ ເຊົາເນາະ ແມ່ນ ເວົ້າແລ້ວກະ ແຕ່ວ່າອັນນີ້ພໍໄປພໍມາ ເຮົາກໍເຮັດຢ່າງອື່ນເລັກໆນ້ອຍໆເສີມໄປ ກະໄດ້ແລ້ວ ຄືເພິ່ນແບບວ່າເພິ່ນວ່າແນວນັ້ນແນວນີ້ ແບບເລື່ອງເງິນເລື່ອງຄຳບໍ່ ເລື່ອງເຮັດວຽກເຮັດງານບໍ່ ເຮົາກະບໍ່ໄດ້ສົນປານໃດ ກໍມີແຕ່ຟັງເອົາມາເປັນບົດຮຽນຄຳເພິ່ນເວົ້າຫັ້ນແຫຼະ ໂດຍ ແນວໃດມັນດີກໍຟັງໄປ ຫຼາຍຄົນ ເຮົາກໍເບິ່ງແບບວ່າແນວເຮົາຢູ່ນຳກັນເນາະ ແບບໃດແບບມັນບໍ່ດີ ແບບມັນບໍ່ເປັນຕາໄປລອດ ເຮົາກໍບໍ່ເຮັດຫັ້ນນະ ໂດຍ ຄືເຮົາຖ່າຍຄລິບຖ່າຍຫຍັງໄປນີ້ແຫຼະ ເພາະວ່າແຕ່ລະຄົນມັນກໍບໍ່ຄືກັນ ຖ່າຍຄລິບກໍໄດ້ ແມ່ນ ຜູ້ໄດ້ຜູ້ບໍ່ ມັນກະ ອັນນີ້ກໍພໍແຮງພີ່ນ້ອງ ຄືຮູ້ຫັ້ນແຫຼະເນາະ ເພື່ອຊິໄດ້ກໍຕ້ອງໄດ້ມີເງິນເຕີມເນັດ ແມ່ນ ເນັດລົງຄລິບເນາະ ວ່າແລ້ວກະຄ່ານ້ຳມູກນ້ຳມັນພີ່ນ້ອງເນາະ ຫຼາຍໆຢ່າງ ຖ້າຄືເຮົາໄດ້ເງິນມາ ເຮົາບໍ່ຮູ້ອັນຄຳໃຊ້ຈ່າຍກໍຄືບໍ່ໄດ້ ຕັ້ງແຕ່ເຮັດມາພີ່ນ້ອງ FC ກໍອາດຈະເຫັນເນາະ ຕັ້ງແຕ່ເຮັດມານີ້ 2-3 ປີແລ້ວບໍ່ຈັກພີ່ນ້ອງ ຮອດແລ້ວແຫຼະເນາະ ດົນແລ້ວນະພີ່ນ້ອງ ບໍ່ຮອດສາມກໍສອງນັ້ນແຫຼະ ກໍບໍ່ເຄີຍວ່າເຮົາຊິໄປນັ່ງວ່າຈັ່ງຊັ້ນຈັ່ງຊີ້ ບໍ່ມີເນັດລົງຄລິບອີ່ຫຍັງ ກໍບໍ່ເຄີຍເວົ້າເດີພີ່ນ້ອງເນາະ ແລ້ວກໍ ເລື່ອງເງິນເລື່ອງຄຳແມ່ນ ແຮງບໍ່ເວົ້າໄກເລີຍ ບໍ່ເຄີຍເວົ້າ ເພາະວ່າມັນກໍເປັນສ່ວນໜຶ່ງຂອງອັນນະເຮົາເນາະ ແບບວ່າຄວາມດຸໝັ່ນຂະຫຍັນ ເວົ້າແລ້ວກັນເນາະ ຖ້າຄືແບບວ່າເຮົາຊິເວົ້າຢູ່ກັບພີ່ນ້ອງ ມັນກໍບໍ່ມີຄືເກົ່າຫັ້ນແຫຼະ ພາະວ່າຄວາມທຸກນີ້ກໍຄືຜ່ານມາແລ້ວ ທາງອ້າຍເກັ່ງເພິ່ນກໍເຫັນພີ່ນ້ອງເນາະ ເພິ່ນກໍເບິ່ງຄລິບແລ້ວກໍຮູ້ ກ່ອນເຮົາຊິມາຄົບກັນ ຫຼືວ່າເອົາກັນກໍຮູ້ເນາະ ແມ່ນ ວ່າເປັນແນວໃດ. ເພິ່ນນະພີ່ນ້ອງແຮ່ງຖ່າຍໃຫ້ເຮືອນໃຫ້ເບິ່ງຕອນຄົບກັນເນາະ. ແມ່ນ ຕັ້ງແຕ່ຖ້າເຮົາຄົບນະ. ແມ່ນ. ແບບຖ່າຍໃຫ້ເບິ່ງເບິດ ແບບວ່າເປັນແນວໃດ ແບບວ່າ ຂ້ອຍບໍ່ໄດ້ມີໄດ໋ ແບບຂ້ອຍແບບທຳມະດາຫັ້ນນະ. ແມ່ນ ຢູ່ນຳພໍ່ນຳແມ່ ຄອບຄົວ ກໍຫານຳພໍ່ນຳແມ່ວ່າ ເຮັດວຽກກໍ ເພິ່ນກໍຮູ້ເບິດ ເຮັດນຳພໍ່ນຳແມ່ ເພິ່ນກໍຮັບໄດ້ເບິດ. ແມ່ນ. ວ່າຖ່າຍເບິດບ່ອນຢູ່ບ່ອນເຊົາ ບ່ອນເປັນອັນນັ້ນອັນນີ້ ອາຊີບເຮັດຫຍັງກໍບອກເບິດນະ. ແມ່ນ ກໍຮູ້ພີ່ນ້ອງເນາະ ວ່າຢູ່ແບບນັ້ນແບບນັ້ນ. ເພິ່ນຖ່າຍເຮືອນໃຫ້ເບິ່ງ ເຮົາກໍຄິດວ່າ ກໍບໍ່ໄດ້ສົນໃຈດອກພີ່ນ້ອງ ບໍ່ໄດ້ເປັນຄົນທີ່ຂໍເບິ່ງຫັ້ນນະ ເພິ່ນຢາກໃຫ້ເຫັນເອງ ແລ້ວກໍເລີຍວ່າຖ່າຍໃຫ້ເບິ່ງ. ມື້ນັ້ນນີ້ເບິດພໍດີ. ຖ່າຍຮູບ ພໍດີໄປຊື້ບັດແລ້ວກໍຖ່າຍເບິ່ງເລີຍ. ໂດຍ. ຖ່າຍເບິ່ງເບິດຕັ້ງແຕ່ເຮືອນເອື້ອຍ ຕັ້ງແຕ່ແບບວ່າສາຍເຄືອຍາດຫັ້ນ ແບບເອື້ອຍແທ້ໆສອງຄົນ ແບບເອື້ອຍແຫຼມແດ່ ເອື້ອຍຜູ້ຢູ່ບ້ານແດ່. ອັນນີ້ຊິເປັນເຮືອນເອື້ອຍ ວ່າອັນນີ້ຊິເປັນເຮືອນບ່າວເກັ່ງເອງ ຢູ່ໃກ້ໆກັນ. ໂດຍ. ເປັນແບບນີ້ຫັ້ນນະ ແບບຊີວິດການເປັນຢູ່ເປັນໃດ ເປັນແນວນັ້ນແນວນີ້ ຄອບຄົວຫັ້ນນະ. ແມ່ນ. ຫາເງິນຫາຄຳ ຫາແນວໃດ ຢູ່ແບບໃດ ຖ່າຍເບິ່ງເບິດ. ໂດຍ. ຄືເຮົາກັບພີ່ນ້ອງຄືຮູ້ຫັ້ນແຫຼະເນາະ ອາຊີບກະເຮັດຖ່ານເຜົາຖ່ານ ແຕ່ຢ່າງໜ້ອຍກະເນາະ ເຮັດມາຕັ້ງແຕ່ນ້ອຍຈົນໃຫຍ່ພີ່ນ້ອງ ຈົນຊຸມື້ນີ້ແຫຼະ ມີວຽກເຮັດແບບວ່າ ຖ່າຍຄອກຖ່າຍຄລິບຊ່ອຍຜູ້ນັ້ນຜູ້ນີ້ ແລ້ວກໍເລີຍວ່າງົດກ່ອນ ເພາະວ່າເຮັດຊ່ອຍເພິ່ນກ່ອນເນາະ. ແມ່ນ. ແລ້ວກໍຖ່າຍຄລິບແດ່ພີ່ນ້ອງ ກໍເລີຍວ່າບໍ່ມີເວລາໄດ້ເຕັມທີ່ ກໍເລີຍຢຸດກ່ອນ ຖ້າມີເວລາກໍເຮັດຄືເກົ່າເນາະ. ຖ້າວ່າເຮົາຊິນັ່ງຢູ່ນີ້ກໍພີ່ນ້ອງ ຄືບໍ່ມີກິນເນາະ ແບບແຕ່ລະຄົນກໍຄິດວ່າແບບລຳບາກ ແຕ່ວ່າບໍ່ກະຕືລືລົ້ນ ບໍ່ຫາຫັ້ນນະ ເວົ້າແລ້ວກໍພີ່ນ້ອງ. ແຕ່ສຳລັບເຮົານະ ສ່ຳນີ້ນະ ຄືກໍທຳມະດາເນາະ ຄືເພິ່ນມາຖ່າຍຄລິບແຕ່ເກົ່າກໍອາດຈະເຫັນພີ່ນ້ອງ FC ເພິ່ນກໍຕິດຕາມມາເນາະ. ຕິດຕາມມາດົນ ເພິ່ນວ່າພີ່ນ້ອງ ນ້ອງລາຕີກໍດີໃຈເນາະ ທີ່ວ່າເພິ່ນຕິດຕາມ. ຊ່ວງໜຶ່ງພີ່ນ້ອງເພິ່ນມາຖ່າຍນະ ນ້ອງລາຕີກໍເວົ້າບໍ່ໄດ້ເກັ່ງເນາະ ເພາະວ່າຍັງເຂີນຍັງອາຍເນາະ ເວົ້າແລ້ວກະ. ແມ່ນ. ແຕ່ວ່ານອກກ້ອງກໍເວົ້າຢູ່ພີ່ນ້ອງເນາະ ແຕ່ວ່າອັນນັ້ນເຮົາຍັງບໍ່ທັນລຶ້ງກັບເພິ່ນຫັ້ນນະ ເວົ້າແລ້ວກະເວົ້າບໍ່ເກັ່ງ ແລ້ວກະເປັນຄົນໜຶ່ງທີ່ບໍ່ຄ່ອຍໄດ້ໃສ່ໃຈເລື່ອງເພິ່ນເວົ້າໃສ່ຫັ້ນນະ ກໍບໍ່ເປັນຫຍັງ. ທາງນອກຄລິບນີ້ກໍມີພີ່ນ້ອງເນາະ ຄົນແບບລຶ້ງເຄີຍກັນຫັ້ນແຫຼະ ກໍເວົ້າວ່າ ຊິເຮັດຄລິບເຮັດຫຍັງ ອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ກໍວ່າຄືບໍ່ໄປເຮັດວຽກ ມັນຊິແບບວ່າເປັນອາຊີບຫຼັກ ເພິ່ນວ່າປະມານນີ້ແຫຼະເນາະ. ແມ່ນ. ຖ້າເຮັດແບບນີ້ນະ ຕໍ່ໄປກະບໍ່ໄດ້ຫຍັງ ອີ່ຫຍັງປະມານນີ້ແຫຼະ. ເຮົາກໍບໍ່ໄດ້ໃສ່ໃຈດອກພີ່ນ້ອງ ຫຼາຍເນາະ ບາງຄົນເຫັນເຮົາໄປຫັ້ນມານີ້ກໍເວົ້າວ່າໄປເລາະຫຼິ້ນ. ແມ່ນ. ແບບເວົ້າໃສ່ດູຖູກເນາະ ເວົ້າແລ້ວກະວ່າເຮົານະບໍ່ເຮັດຫຍັງພີ່ນ້ອງ ແຕ່ຄວາມເປັນຈິງເພິ່ນບໍ່ຮູ້ວ່າຊີວິດເຮົາເປັນແນວໃດ. ມັນແບບ ແມ່ນ ບາງຄົນເນາະ ມັນກະຢູ່ຖືກບ່ອນ ມັນກະມີແບບຂຶ້ນໄປເຮັດວຽກ ບາງບ່ອນມັນກະບໍ່ໄດ້ກະມີ. ແມ່ນ. ກະໄປພີ່ນ້ອງ ແຕ່ເກົ່ານະ ໄປຢູ່ນຳເພິ່ນ ກະທາງຝັ່ງໄທເພິ່ນກະຊິເອີ້ນວ່າເປັນແມ່ບ້ານເນາະ. ກະເຮັດທຸກຢ່າງ ໄປເສີບ ໄປລ້າງຖ້ວຍອີ່ຫຍັງ ກະຍັງບໍ່ທັນໄດ້ຫຍັງເລີຍພີ່ນ້ອງ ນັບແຕ່ລົດຖີບເພິ່ນກະຊື້ໃຫ້ເນາະ. ເຮົາໄປເຮັດບໍ່ຖືກບ່ອນ ກະ ໂດຍ ຄືເພິ່ນເວົ້າຫັ້ນແຫຼະ ຄືແບບວ່າ 10 ປີກະບໍ່ມີ ຄືວ່າຫັ້ນແຫຼະ. ໄປໄທໄປຫຍັງນີ້ກະບໍ່ເຄີຍພີ່ນ້ອງ ກະສາເຫດກະຄືເຮົາ ຄວາມຮູ້ບໍ່ພຽງພໍເນາະ ເວົ້າແລ້ວກະບໍ່ສະຫຼາດພໍຫັ້ນນະພີ່ນ້ອງ. ແມ່ເຖົ້າເພິ່ນກະບໍ່ໃຫ້ໄປເນາະ ຄືອ້າຍເພິ່ນກະແບບເປັນມາແລ້ວຍາກພີ່ນ້ອງ ຄືຂ່າວຊຸມື້ນີ້ແຫຼະຫຼາຍ ບາງທີເພິ່ນຕົວະເພິ່ນຫຼອກເຮົານະ ເຮົາບໍ່ຮູ້ ຄືເຮົາແຮ່ງຄັກແຫຼະພີ່ນ້ອງ ບໍ່ໄດ້ຮຽນໜັງສື ແລ້ວກະຊິບໍ່ເຂົ້າໃຈເລີຍນະ ບາງທີກະແບບບໍ່ຮູ້ຫຍັງເລີຍຫັ້ນນະເນາະ. ຢູ່ບ້ານໂຕເອງນີ້ແຫຼະພີ່ນ້ອງ ດີທີ່ສຸດແລ້ວ. ແມ່ນ. ມີຫຍັງກະຫາ ຫາແຫຼະ. ໂດຍ ກະມີແຕ່ວ່າຈັ່ງຊັ້ນແຫຼະພີ່ນ້ອງ ບໍ່ໄດ້ຜິດກັນເນາະ. ໂດຍ. ເວົ້າຫຍອກອີ່ຫຍັງກັນຊື່ໆ ພີ່ນ້ອງ ຄືເລື່ອງນັ້ນນະ ນ້ອງລາຕີກະເວົ້າແລ້ວວ່າໃນຄລິບນະ ມັນເປັນເລື່ອງປົກກະຕິເນາະ ແລ້ວກະບໍ່ໄດ້ຜິດບໍ່ໄດ້ຫຍັງກັນດອກ ບໍ່ເຂົ້າໃຈກັນນະ ຄືເປັນເລື່ອງທຳມະດາເນາະ. ຄົນເຮົາພີ່ນ້ອງຢູ່ນຳກັນຊິໃຫ້ຖືກກັນທຸກມື້ມັນກະບໍ່ໄດ້ດອກ ແຕ່ວ່າຜິດກັນຮຸນແຮງນີ້ບໍ່ເຄີຍມີເດີພີ່ນ້ອງ ໄປນຳກັນທຸກມື້ເນາະ FC ອາດຈະເຫັນຢູ່. ຄົນແຖວນີ້ເຂົາແທບຊິວ່າແບບໂຕຕິດກັນນະ. ພໍ່ເຖົ້າຄູນເພິ່ນຍັງທ້ວງພີ່ນ້ອງ ເພິ່ນວ່າບໍ່ເຫັນມື້ໜຶ່ງນີ້ໄປໃສນໍ ວ່າ ເຫັນໄປນຳກັນທຸກມື້ເລີຍຫັ້ນນະ ກະບໍ່ເຄີຍຜິດກັນອີ່ຫຍັງ. ແບບວ່ານ້ອງລາຕີພັດ ໂດຍ ແບບຖ່າຍຄລິບຖ່າຍຫຍັງແດ່ ຄັນບໍ່ໄປນຳກັນພັດບໍ່ມີໝູ່. ຢ້ານໄດ໋ພີ່ນ້ອງ ຜູ້ຍິງເນາະ ບາງທີຄ່ຳມືດແລ້ວຍັງບໍ່ໄດ້ເມືອເຮືອນ ບາງທີກະມື້ໃດໄດ້ເມືອແຕ່ເວັນກະຖືວ່າດີແຫຼະເນາະ. ເອົາ ຈັ່ງໃດກະພີ່ນ້ອງ ດຽວຊິພາໄປເລາະເບິ່ງໄມ້ໜ້ອຍໜຶ່ງເນາະ. ມີແຕ່ວ່ານ້ອງລາຕີກະຂໍໃຫ້ພໍ່ແມ່ພີ່ນ້ອງເນາະ ເບິດທຸກທ່ານພີ່ນ້ອງເອີຍນະ ເບິ່ງຄລິບນ້ອງລາຕີກັບອ້າຍເກັ່ງໃຫ້ຈົບເນາະ ພີ່ນ້ອງ ຄລິບນີ້ແຫຼະ ແລ້ວກະຊິເຂົ້າໃຈວ່າເປັນແນວໃດຫັ້ນນະ. ກະບໍ່ຢາກໃຫ້ FC ແບບວ່າເຂົ້າໃຈຜິດເນາະ ໃຫ້ເພິ່ນເຂົ້າໃຈເຮົາສອງຄົນ. ແມ່ນ. ເພາະວ່າເພິ່ນກະເຂົ້າໃຈຜິດ ຄິດວ່າອ້າຍເກັ່ງນະເມືອບ້ານປະພີ່ນ້ອງເນາະ ກະບໍ່ແມ່ນເດີພີ່ນ້ອງ. ຈັ່ງໃດກະ ໂດຍ ມີວຽກຫັ້ນແຫຼະເນາະ ກະເລີຍວ່າເມືອດ່ວນ ບໍ່ໄດ້ບອກບໍ່ໄດ້ກ່າວ FC ເລີຍເນາະ ຂໍໂທດຫຼາຍໆເດີ. ໂດຍ. ໂດຍ ຈັ່ງໃດກະ ເອົາ ພີ່ນ້ອງ ຊິພາໄປເບິ່ງໄມ້ເລັກໆນ້ອຍໆກ່ອນເນາະ. ຕັດໄວ້ທາງນອກພຸ້ນແຫຼະ ຕັດໄວ້ແລ້ວເນາະນີ້ ໂຕນີ້ແຫຼະ ຕັດແລ້ວກໍຂົນອອກມາ ໂຕນີ້ເປັນໄມ້ນ້ອຍພີ່ນ້ອງ ທາງແຄມປ່າຈັດສັນພີ່ນ້ອງເອີຍ ທາງພຸ້ນແຫຼະເນາະ ທາງເພິ່ນບຸກເບີກກະຄືເພິ່ນຍັງບໍ່ທັນໃຫ້ເດີພີ່ນ້ອງເນາະ ເພິ່ນບຸກເບີກທາງນັ້ນແຫຼະ ເດ້ ພາກັນເກັບໄວ້ແຕ່ຊຸດກ່ອນ ຜູ້ແກ່ເມືອລົດໜຶ່ງ ແລ້ວກະຄາວຽກພີ່ນ້ອງ ບໍ່ໄດ້ມາເອົາເລີຍ ພາກັນມາເກັບສອງຄົນເດ້ ຕັ້ງແຕ່ຊຸດກ່ອນພຸ້ນ ເກັບໄວ້ຕາມແຄມປ່ານີ້ແຫຼະພີ່ນ້ອງ ມາສອງຄົນມື້ນີ້ກະພໍໄດ້ເນາະ ບ່ອນເພິ່ນບຸກເບີກນະ ເພິ່ນຍັງບໍ່ທັນໃຫ້ເຮົາ ເພິ່ນວ່າຈູດອີ່ຫຍັງກ່ອນພີ່ນ້ອງ ເພິ່ນເຮັດໃຫ້ມັນແບບລະອຽດຫັ້ນນະ ເພິ່ນຈັ່ງໃຫ້. ນີ້ເກັບໄວ້ແຕ່ຊຸດນັ້ນພຸ້ນ ຫຼາຍເຕີບ ມາເກັບຕື່ມກັບໂຕນີ້ ມື້ນີ້ກໍໄດ້ຫຼາຍເຕີບພີ່ນ້ອງ ພໍດີເຂົ້າໄປຖືກໝ່ອງເນາະ ເຫັນໄມ້ຫາວຫຼາຍໆ ໄມ້ທີ່ວ່າເພິ່ນບຸກເບີກແລ້ວ ແລ້ວກໍເພິ່ນຍູ້ເຂົ້າແຄມປ່າຫັ້ນນະ ພາກັນເກັບເອົາ ຍັງແໜ້ນຢູ່ເດ້ພີ່ນ້ອງ ມີແຕ່ໄມ້ຄັກໆເນາະເດ້ ໄດ້ຫຼາຍເຕີບແຫຼະ ມາເອົາຄາບດຽວພີ່ນ້ອງ ຊ່ວງຍາມແລງນີ້ແຫຼະ ພາກັນເຂົ້າມາ ຕອນເຊົ້າກະຄາວຽກພີ່ນ້ອງ ເຮັດວຽກຢ່າງອື່ນຢູ່ເຮືອນ ໄດ້ຫຼາຍເຕີບແລ້ວພີ່ນ້ອງ ພາກັນຂົນອອກມາແຕ່ປ່າພຸ້ນແຫຼະ ມີແຕ່ນັ້ນພີ່ນ້ອງ ໝາກອັນນີ້ແຫຼະ ມັນຕິດເຊື້ອນັ້ນຫຼາຍໆ ຈັກເພິ່ນເອີ້ນໝາກອີ່ຫຍັງ ຫຼາຍເຕີບແລ້ວເນາະ ທາງແຄມປ່າພຸ້ນແຫຼະພີ່ນ້ອງ ມັນຊິມີໄມ້ຕາຍແຫຼະ ໄມ້ດອກໄມ້ຫຍັງ ໂຕໃດມັນດອກແຮງກະບໍ່ເອົາ ເອົາໄປປົນກັນພີ່ນ້ອງ ເວລາເຮົາເຜົາກະ ເພາະວ່າທາງປາກມັນນີ້ ຖ້າບໍ່ໃສ່ໄມ້ຫາວນີ້ຄືບໍ່ໄໝ້ເນາະ ຖ້າເຮົາໄປໃສ່ໄມ້ເປັນແລ້ວເຮົາຈູດນະ ມັນບໍ່ໄໝ້. ເກັ່ງເພິ່ນຍ່າງອອກມາແຕ່ທາງພີ້ ທາງນັ້ນກະກອງໜຶ່ງ ຢູ່ພຸ້ນ ແລ້ວກະໂຕນີ້ແດ່ ເມືອຕອນນັ້ນກະລົດໜຶ່ງພີ່ນ້ອງ ເຜົາຢູ່ເຮືອນກະພໍແຕ່ໄດ້ດັງເນາະ ແປດເກົ້າເປົາ ບາງທີກະ ຊຸດກ່ອນນັ້ນໄດ້ຫຼາຍພີ່ນ້ອງ ທັງຂາຍແດ່ ແລ້ວກະທັງໄວ້ດັງ ມັນກະຊິຍາກນຳນ້ຳພີ່ນ້ອງ ເຜົາຢູ່ເຮືອນກະ ເພາະວ່າເຮົາຊື້ເດ້ ມັນບໍ່ໄຫວເນາະ ເພາະວ່າທັງອາບທັງອັນນັ້ນແດ່ FC ເພິ່ນວ່າໃຫ້ແນະນຳມາເອົານຳອ້າຍພີ່ນ້ອງ ກະຄືເກົ່າເນາະ ເພາະວ່າມັນກະຫຼາຍໆຢ່າງຫັ້ນແຫຼະພີ່ນ້ອງ ເພາະວ່າທາງອ້າຍເພິ່ນມີນ້ຳໃຊ້ອີ່ຫຍັງກະແບ່ງປັນກັນໃຊ້ ມັນບໍ່ຫຼາຍຄົນກະພໍແລ້ວເນາະ ກະຊິມາເອົານີ້ກະເພື່ອແກ່ເມືອຮອດ ຫຼາຍກິໂລເຕີບໄດ໋ພີ່ນ້ອງ ເພື່ອຮອດເຮືອນກະ ຖ້າເຮົາບໍ່ຢູ່ຫຼາຍຄົນພໍໃຊ້ຢູ່ ຄືແມ່ເຖົ້າເພິ່ນນີ້ແຮ່ງປະຢັດພີ່ນ້ອງ ເພິ່ນບໍ່ໄດ້ຄ່ອຍໄດ້ໃຊ້ຫຍັງດອກ ມີແຕ່ເວລາເຮົາຊັກຜ້າ ຊັກເຄື່ອງ ມັນຈັ່ງເປືອງ ໄກເຕີບເນາະ ທາງມາກະພຸ້ນ ແນມເຫັນກະຕູບພຸ້ນແຫຼະພີ່ນ້ອງ. ພາກັນເຂົ້າມາແຕ່ຍາມບ່າຍ ພໍດີຊ່ວງຍາມແລງ ແລ້ວກໍພາກັນອອກ ຈັ່ງໃດກໍຊິພາກັນກັບແລ້ວເດີພີ່ນ້ອງເອີຍ ຝາກເປັນກຳລັງໃຈ ກົດໄລກົດແຊແດ່ເດີເນາະ ຄລິບນີ້ຂໍລາໄປກ່ອນເດີພີ່ນ້ອງເດີ ໂດຍ ເອົາ ພີ່ນ້ອງ ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.